ມີຫຼາຍໆຄົນແຊັດເຂົ້າມາຫາຂ້ອຍໃນຂໍ້ຄວາມສ່ວນຕົວ, ຢາກໃຫ້ຂ້ອຍເຮັດຄລິບເວົ້າໃຫ້ກຳລັງໃຈກ່ຽວກັບຄົນທີ່ກຳລັງທໍ້ກຳລັງຖອຍ ໃຫ້ມີແຮງສູ້ຕໍ່, ຄົນທີ່ໝົດຫວັງໝົດໄຟໃນການດຳເນີນຊີວິດ ໃຫ້ມີກຳລັງໃຈລຸກຂຶ້ນສູ້ຕໍ່ອີກຄັ້ງ. ຂ້ອຍກໍບໍ່ຊ່າງຊິເວົ້າຊິວ່າຫຍັງເນາະ, ຂ້ອຍກໍເປັນຄົນເວົ້າບໍ່ເກັ່ງແດ່, ບໍ່ຊ່າງຊິສັນຫາເອົາຄຳທີ່ວ່າມາໃຫ້ກຳລັງໃຈເນາະ. ຖ້າທ່ານໃດເລື່ອນມາເຫັນຄລິບນີ້ແລ້ວ ຟັງຈົບ, ຫາກວ່າຄິດວ່າມີປະໂຫຍດ ກໍຂໍຄົນລະແຊ ໃຫ້ຄົນທີ່ກຳລັງທໍ້ໄດ້ເຫັນແດ່ເດີ. ຄົນເຮົາທຸກໆຄົນບົນໂລກໃບນີ້ ລ້ວນແລ້ວແຕ່ມີບັນຫາແຕກຕ່າງກັນໄປ. ບາງຄົນກໍສຸກກາຍແຕ່ວ່າທຸກໃຈ, ບາງຄົນທຸກໃຈແຕ່ວ່າສຸກກາຍເນາະ, ບາງຄົນທຸກທັງໃຈ ທຸກທັງກາຍ. ອຸປະສັກຖາໂຖມມາຕຸ້ມມາລຸມ, ມືດໄປແປດດ້ານ, ເຮັດໃຫ້ອ່ອນແຮງອ່ອນກຳລັງໃຈ, ໝົດແຮງໝົດໄຟທີ່ຈະສູ້ຕໍ່. ແລະ ຂ້ອຍເຊື່ອວ່າມີຫຼາຍໆຄົນທີ່ກຳລັງເປັນຢູ່. ຢາກໃຫ້ທຸກຄົນລອງຄິດແບບນີ້, ຕອນເຮົາມາ ເຮົາກໍມາແຕ່ຕົວ, ສະນັ້ນແລ້ວເຮົາໄປ ເຮົາກໍໄປແຕ່ຕົວ. ໂລກໃບນີ້ມັນບໍ່ມີອັນໃດທີ່ວ່າຈະແນ່ນອນ ແລ້ວກໍຢັ້ງຢືນ. ສະນັ້ນແລ້ວ ນະຕອນນີ້ ຕອນທີ່ເຮົາຍັງມີລົມຫາຍໃຈຢູ່ ກໍຖືວ່າໂຊກດີທີ່ສຸດແລ້ວ. ເວລາບົນໂລກໃບນີ້ມັນສັ້ນຫຼາຍ, ຢ່າມົວແຕ່ມານັ່ງເສຍໃຈ ໂທດນັ້ນໂທດນີ້ຢູ່. ຮີບໃຊ້ເວລາທີ່ເຫຼືອຢູ່ໃຫ້ມັນຄຸ້ມຄ່າ, ລຸກຂຶ້ນສູ້. ຂ້ອຍເຊື່ອວ່າທຸກໆບັນຫາມັນມີທາງອອກສະເໝີ, ພຽງແຕ່ອາດຈະໃຊ້ເວລາແດ່. ຖ້າທ່ານຄິດວ່າທ່ານທໍ້ ທ່ານເມື່ອຍ, ໃຫ້ຫຼຽວເບິ່ງຜູ້ທີ່ດ້ອຍກວ່າ, ໃຫ້ເບິ່ງຜູ້ທີ່ພິການແບບພວກເຮົາ. ພວກເຮົາກໍຍັງສູ້, ກວ່າຊິຜ່ານໄປແຕ່ລະມື້ບໍ່ແມ່ນເລື່ອງງ່າຍໆເລີຍ. ໃນການໃຊ້ຊີວິດໂຄດລຳບາກ, ທັງບັນຫາອຸປະສັກອ້ອມຂ້າງອ້ອມແອວ, ພວກເຮົາກໍຍັງສູ້ຜ່ານແຕ່ລະມື້ມາໄດ້. ຢ່າງໜ້ອຍໆ ພວກທ່ານບໍ່ມີຫຍັງ, ພວກທ່ານກໍຍັງມີອົງຄະຄົບຖ້ວນສົມບູນ, ມີຕີນມີມື, ຍ່າງໄດ້ໄປເປັນ, ເປັນຕົ້ນທຶນຢູ່ແລ້ວ. ຮີບລຸກຂຶ້ນສູ້, ໃຊ້ສະຕິໃນການແກ້ໄຂບັນຫາ, ຢ່າປະໝາດໃນການໃຊ້ຊີວິດ. ທໍ້ໄດ້ຖອຍໄດ້, ແຕ່ວ່າບໍ່ຕ້ອງຍອມແພ້. ເມື່ອຍກໍພັກ, ໜັກກໍຜ່ອນ, ດີເມື່ອຍແລ້ວກໍຕັ້ງຫຼັກສູ້ຕໍ່ໄປ. ຂໍໃຫ້ທຸກໆຄົນຜ່ານພົ້ນບັນຫາ ແລະ ອຸປະສັກໄປໄດ້ດ້ວຍດີເດີ. ເປັນກຳລັງໃຈໃຫ້, ສູ້ໆເດີ.